ທຸກຄົນ ກະມື້ນີ້ຈະພາທຸກຄົນໄປຫາປານຳດຽວເນາະ ວ່າຈະໄດ້ບໍ່ຕົກປາ ຫຼືວ່າບໍ່ໄດ້ ຍັງບໍ່ຮູ້ເນາະ. ມື້ນີ້ກໍບໍ່ມີຫຍັງນະ ເຮົາໄປນະ ກໍມີໝ່ອງໜຶ່ງນະ ໝ່ອງອັນໜຶ່ງຈະເປັນໝ່ອງທີ່ເນາະ ເພາະວ່າຊ່ວງນີ້ບໍ່ຢາກມີແລ້ວປາເຫຍື່ອເນາະ ກໍເອົາໄປນາກາກແດ່ ເອົາໄປນາກາກແລ້ວກໍນາ ກໍໄປສອງຄົນເນາະມື້ນີ້ເນາະ ແຕ່ວ່າຈະໄດ້ຕົກປານີ້ ຈະໄດ້ຫຼືບໍ່ໄດ້ຍັງບໍ່ຮູ້ເນາະ ແຕ່ວ່າອັນນີ້ກຽມຈະອອກໄປແລ້ວນີ້ນະ ກຽມຈະອອກໄປ ໄປຫາເບິ່ງ ເພາະວ່າມື້ນີ້ກໍເວລາວ່າງເດ້ ກໍໄປຊອກຫາປາເດ້ ໄປຊອກຫາປາມາກິນ ໄປບັດນີ້ນະ. ແລ້ວມື້ນີ້ອາກາດດີເນາະ ມື້ນີ້ເນາະ ເຮົາກໍໄດ້ອອກມາທຳມາຫາກິນ ກໍໄປສອງຄົນນີ້ລະ ໄປກັບນ້ອງນີ້ ໄປກັບນ້ອງຊາຍເນາະ. ເນາະ ຊ່ວງນີ້ບໍ່ຢາກມີຕົກປາປານໃດ ບໍ່ຄືປີກ່ອນໆເນາະ ມັນນັບປີນັບຄົນຫຼາຍຂຶ້ນ ກໍເຮັດໃຫ້ສັດປ່າໜ້ານ້ຳນີ້ກໍນັບມື້ນັບບົກແຮງເນາະ. ທົ່ງນາສວຍງາມ ພາບດີຈະດູຈະເດ. ມັນກໍເປັນແບບທີສອງໃນການເອົານ້ຳ ອັນນີ້ຈະເອົານ້ຳນີ້ໄປຝາກເນີເນາະ ແບບນີ້ແລ້ວ ແລ້ວກໍເຮັດໄດ້ຢູ່. ຄືແພງນະ. ເພາະວ່າລົງຈາກນີ້ ໃສ່ແຕ່ເພັງເນາະ ຈະໄດ້ບໍ່ໄດ້ບໍ່ຕົກປານີ້ ມັນກໍຊິປາໄປຈາກນີ້ເນາະ ສະໄໝນີ້ ຊ່ວງນີ້ ເອີ້ນວ່າສະໄໝນີ້ກໍໄດ້ເນາະ ວ່າປາບໍ່ຢາກມີປານໃດແລ້ວ. ຊິຕາຍເຊີເນາະ. ມັນມີບາງຈະດຳ ລອງດຳເບິ່ງ ມັນຊິມີປາໃຫຍ່. ລຽບຮ້ອຍເນາະ ບັດນີ້ເນາະ. ເນາະ ບັດນີ້ຖືວ່າເຮົາໄດ້ຕົກປາແລ້ວບັດນີ້ນະ ເຮົາໄດ້ຕົກປາແລ້ວບັດນີ້. ເຮົາໄດ້ສາມໂຕທັດ ມັນໄດ້ສາມໂຕ ມັນເປັນລູກປາຄິງອັນນີ້. ມັນໄດ້ສາມໂຕ. ມານໆໆ ຄ່ອຍໆ ວ່າຈະໄດ້ກິນເນາະມື້ນີ້ເນາະ. ໂອ້ ໂອເຄ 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 ໂອເຄຢູ່. ມັນຈະໄດ້ແທ້ ມັນຈະເປັນລູກປາຄິງ ຈະເປັນລູກປາຄິງ ດີໆໆ. ບໍ່ກຸ້ມຄ່າເນາະ. ປະ ປະ ປະ. ນີ້ເນາະ ນີ້ຫ້າຫົກໂຕກໍບໍ່ກິນແລ້ວ. ມັນຈະເປັນປາແສດ ປາຄິງເດ້. ຍັບຕິ ມັນເອົາເວງ. ມັນ ມອງນີ້ມັນຈະເປື້ອນໄວເນາະ ອັນນີ້ເນາະ. ເຮົາກັງເທື່ອໜຶ່ງສອງເທື່ອແລ້ວ ເຮົາໄດ້ລ້າງແລ້ວ. ມັນກໍໂຄດດີເນາະ. ໂອ້ຍ ມອງນີ້ຍຸງແລ້ວ. ມັນຈະສ່ວນຫຼາຍເປັນລູກປາຄິງເນາະ. ນີ້ ເປັນລູກປາຄິງ ກິນແຊບເນາະ. ຖືວ່າບັດນີ້ເຮົາຫາປາສຳເລັດແລ້ວເນາະ ບັດນີ້ເນາະ. ຖືວ່າຈະເລີ່ມປຸງແຕ່ງວ່າ ຈະເລີ່ມປຸງແຕ່ງກຽມດັງໄຟນີ້ລະ. ວ່າເຮົາກໍບໍ່ໄດ້ເອໂຕປານີ້ ມັນໄດ້ໜ້ອຍໜຶ່ງເນາະ ມັນໄດ້ໜ້ອຍໜຶ່ງ ນີ້ໄດ້ແຕ່ສ່ຳນີ້ເນາະ. ກໍເພາະວ່າຈະມີອັນກິນຢູ່ມື້ນີ້ນະ. ຖືວ່າໄດ້ໜ້ອຍຢູ່ ມັນຈະໄດ້ສ່ຳນີ້ເນາະ. ມັນຈະເປັນລູກປາຄິງເອ. ເອົາ ນ້ອງໆ ໄປລ້າງນ້ຳອະ ລ້າງໆ ລ້າງແລ້ວເອົາມາພີ້. ຖືວ່າບັດນີ້ເຮົາຈະເລີ່ມປຸງແຕ່ງແລ້ວບັດນີ້ນະ. ດັງໄຟກໍສຳເລັດແລ້ວບັດນີ້. ເນາະ ຖືວ່າໜ້ອຍໜຶ່ງແລ້ວ ກຽມສຸກແລ້ວບັດນີ້ນະ ກຽມໄດ້ກິນແລ້ວ. ໂອ້ຍ ຢາກແລ້ວ ຢາກເຂົ້າອະ ແນ. ວິວດີມື້ນີ້ ອ້ອມຮອບໂດຍສີຂຽວ ສີຂຽວ. ແຊບຫຼາຍ. ຈະເປັນປາເຂັງນະ ປາເຂັງມີປາແຊດ ແຊບ ຢາກກິນ ຢາກແລ້ວ ຢາກແລ້ວ. ສຸກແລ້ວອັນນີ້. ຫາກິນແບບງ່າຍໆ ສະບາຍໆ ຕິດຕາມທຳມະຊາດ. ສຸກແລ້ວບັດນີ້ ສຸກແລ້ວ ຊີມເບິ່ງ. ແຊບ. ດຽມບາງເທື່ອ. ນັ້ນລະເມີນ ໂອ້. ມາ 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 ບັດນີ້ລ້າງມື. ມາເດີ ມາເດີ ກິນແລ້ວເດີ. ມາຫາກິນແບບງ່າຍໆ ແບບທຳມະຊາດ ມັນກໍແຊບຢູ່ ແຊບ. ວ້າວ. ກຽມກິນແບບນີ້. ໂອ້ ບໍ່ມີຜັກກັບບໍ່? ບໍ່ມີແນວຈະກັບນະ. ຢ່າມັນ ກິນສ່ຳນີ້ແຊບລະ. ເມນູມັນເປັນແນວໃດ? ດຽວທຸກຄົນມາເບິ່ງກ່ອນ ວ່າເມນູມັນເປັນແນວໃດເນາະ. ມັນຫາກິນແບບງ່າຍໆ ທຳມະຊາດ ທຳມະຊາດນີ້ ຕຸປາ ແບບນີ້ ແບບນີ້ລະ ກິນເລີຍບັດນີ້ ກໍບໍ່ມີສົນລະ. ໄປກິນນ້ອງ. ໂອ້ຍ ໂອ້ຍ. ກິນປາເດີ ກິນເຂົ້າ. ມາ ກິນ. ເສຍດາຍບໍ່ມີຜັກກັດເນາະ. ຜັກກັດພາສາເຮົາເຂົາເອີ້ນເດ້ ຮູ້ບໍ່? ຜັກກອມ ຜັກກອມ. ໂອເຄ ຖືກເນາະ. ຄິດວ່ານ້ອງຈະບໍ່ຮູ້ວ່າພາສາຕົວເອງເນາະ ແຕ່ວ່າພາສາລາວລຸ່ມນີ້ເຂົາຈະເອີ້ນຜັກກັບເນາະ ສ່ວນພາສາຂອງແພນນີ້ເຂົາຈະເອີ້ນຜັກກອມເນາະ. ມັນຈະຕ່າງໜ້ອຍໜຶ່ງ ມັນຈະຕ່າງຫຼາຍເນາະ ບໍ່ແມ່ນໜ້ອຍໜຶ່ງ. ເລື່ອງອາຫານການກິນນີ້ນະ ມັນຈະແຕກຕ່າງນະ ຍ້ອນວ່າຢູ່ນຳທຳມະຊາດນີ້ກິນແບບ ຄືວ່າບໍ່ມີອາເດີນະ ບໍ່ມີອາເດີມາປຸງແຕ່ງນະ ມັນກໍແຊບເປັນຄື ແຊບເປັນຄົນລະແນວນະ. ຮອດເຮືອນຮອດບ້ານຮອດຊ່ອງນີ້ ເຄື່ອງອຸປະກອນປຸງແຕ່ງນີ້ຄົບ ເຄື່ອງປຸງນີ້ຄົບ ກິນຄືວ່າບໍ່ລົ້ມຈ້ຳແຈ່ວ. ດັ່ງນັ້ນແຫຼະ ນັກທ່ອງທ່ຽວຈຶ່ງມັກທ່ຽວທຳມະຊາດນີ້ນະ. ມັນກໍຄືມື້ນີ້ນະ ກິນແບບງ່າຍໆ ມັນຈະມີເດີ ມີແຕ່ຕົວປາ ໝາກເຜັດ ເກືອ ແປ້ງນົວນີ້ເທົ່ານັ້ນ ຄືວ່າແຊບຢູ່ ດີໆ. ກິນນ້ຳກ່ອນ. ໂອ້ ເຊັດແດ່ແມ່ໜ້ານັ້ນ. ກໍຖືວ່າພາກັນເຮັດຄລິບ ຖືວ່າຈົບສ່ຳນີ້ແຫຼະເນາະ. ອັນໃດກໍຂໍຂອບໃຈເອົາຜູ້ທີ່ເບິ່ງ ຜູ້ທີ່ຊົມເນາະ. ກໍຝາກໃຫ້ຕິດຕາມແດ່ ຖ້າຜູ້ໃດໄດ້ເບິ່ງຈົບແລ້ວ ຖືກອົກຖືກໃຈ ຝາກຕິດຕາມແດ່ ຝາກກົດໄລກົດແຊແດ່ເນາະ. ກໍຖືວ່າແນວນີ້ລະ ຊີວິດມັນກໍຢູ່ແບບທຳມະຊາດນີ້ ກໍເຮັດວິດີໂອແບບທຳມະຊາດນີ້ລະ. ກໍຂໍຂອບໃຈເນາະ ຜູ້ທີ່ຊົມ ຜູ້ທີ່ເບິ່ງ ຝາກກົດໄລກົດແຊແດ່ ຝາກເປັນກຳລັງໃຈເນາະ. ຖືວ່າຂໍຂອບໃຈເນາະ. ບາຍບາຍ.